ໂທ້ ຊີ້ນມັນອັນນັ້ນ ລົງ ແຄ່ມັນ ຕົ້ນໄມ້ ຕົ້ນຫຍັງຕົ້ນ? ກົກໄຜ່ອີຫຸມ ຕົ້ນໄຜ່ອີຫຸມພີ່ນ້ອງ ຢູ່ຂ້າງ ໂອ້ ມັນແຕກເລີຍເນາະ ມັນເຮັດ ຢູ່ຂ້າງນາເຂົາເຈົ້າ. ໂອ້ ພີ່ນ້ອງເອີຍ ອະລັງການ ອະລັງການແຮງອີ່ຫຼີ ລະເບີດຂ້າງແນ່ແລ້ວ. ຄວັນຫວາ ຄວັນໄຟບໍ່ໄດ້ມັນຜ່າ ແມ່ນອີ່ຫຼີວ່າຈັກ ເລີຍ ໄມ້ມັນ ຫົວໂພນແຕກເລີຍເນາະ ແຮງອີ່ຫຼີເນາະ. ສະບາຍດີ ທັກທາຍສະບາຍດີພີ່ນ້ອງ ມື້ນີ້ມາພໍ້ກັນຢູ່ທົ່ງໄຮ່ທົ່ງນາພີ້ເດີພີ່ນ້ອງ. ຫຼັງຈາກມື້ກ່ອນຝົນຕົກຟ້າຮ້ອງ ຮ້ອງບໍ່ພໍພີ່ນ້ອງເອີຍ ມີຟ້າຜ່ານຳອີກ ແຕ່ວ່າຝົນນີ້ບໍ່ແຮງດອກ ມີແຕ່ສຽງລົມກັບມີແຕ່ຟ້າຮ້ອງຟ້າຜ່າ. ແຕ່ວ່າມື້ກ່ອນນະ ມື້ທີ່ວ່າຝົນຕົກນະ ມັນເກີດເຫດຟ້າຜ່າຫຼາຍຈຸດເຕີບພີ່ນ້ອງ ຢູ່ບ້ານເຮົາ ຢູ່ໃນເສົາໄຟຟ້າຂ້າງເຮືອນບ່າວຕົ້ນ ແລ້ວກະຈຸດທາງຫຼັງເຮົານີ້ພີ່ນ້ອງ. ເຮົາບໍ່ເຄີຍເຫັນມັນຜ່າແຮງສ່ຳນີ້ຈັກເທື່ອ ດຽວຊິພາໄປເບິ່ງວ່າມັນຜ່າຮຸນແຮງສ່ຳໃດທຸກຄົນ. ອັນນີ້ຄືອັນໄຮ່ນາເຮົາເອງ ແຕ່ວ່າຫ່າງຈາກຈຸດທີ່ມັນຜ່ານີ້ປະມານ 30-40 ແມັດພຸ້ນແຫຼະພີ່ນ້ອງ. ແຕ່ເບິ່ງຊິ້ນສ່ວນ ວ່າແມ່ນລະເບີດ ຜ່າແລ້ວມັນພົ່ງມາເລີຍ. ກໍຄືລະເບີດ ຄືລະເບີດຕົກໃສ່ກົກໄມ້ນີ້. ດຽວຊິພາໄປເບິ່ງຕົ້ນໄມ້ ທາງນີ້ກໍມີເສດກົກໄມ້ ແບບມັນແຕກກະຈາຍເລີຍທຸກຄົນ ແບບຮຸນແຮງທີ່ສຸດເລີຍນະ. ພຸ້ນ ເປັນຊິ້ນເປັນຊິ້ນຢູ່ ອັນນີ້ຊິ້ນໜຶ່ງ. ໂອ້ ກາບໄມ້ນີ້ແຕກຢາຍໄປເລີຍ ຖືວ່າຜ່າແຮງອີ່ຫຼີ. ອັນນີ້ກໍແມ່ນ ຮຸນແຮງທີ່ສຸດເລີຍ ນີ້ ຢາຍໄປທົ່ວທີບເລີຍພີ່ນ້ອງ. ດຽວຊິພາທຸກຄົນໄປເບິ່ງວ່າຈຸດບ່ອນທີ່ວ່າມັນຜ່າ ມັນຮຸນແຮງສ່ຳໃດ ເຖິງຂະໜາດວ່າມີຊິ້ນສ່ວນແບບກະຈັດກະຈາຍປານນີ້. ເບິ່ງ ທາງພຸ້ນແຮງຫຼາຍພີ່ນ້ອງ ຢາຍຢູ່ ທົ່ວໄປເລີຍ ລັດສະໝີ 30-40 ແມັດ ຊິ້ນສ່ວນຈາກຟ້າຜ່າພີ່ນ້ອງ. ເຮົາຊິພາຍ່າງຫຍັບເຂົ້າໄປໃກ້ຕົ້ນຈຸດເກີດເຫດ. ໂອ້ ແຖວນີ້ແຮງຫຼາຍນີ້ ຢາຍຢູ່ ບໍ່ເຄີຍເຫັນມັນແຮງສ່ຳນີ້ຈັກເທື່ອເລີຍທຸກຄົນ. ຜູ້ໃດເຄີຍເຫັນແຮງສ່ຳນີ້? ບາງຄົນເຂົາວ່າຟ້າຜ່າ ມາຫາເກັບເບິ່ງຂວານມັນ ຄືຊິບໍ່ມີດອກຂວານ. ອັນນີ້ຄືຊິແມ່ນແກ່ນເລີຍ ແກ່ນຕົ້ນໄມ້. ຄັນແມ່ນວ່າເຮົາມາຢືນຢູ່ແຖວໃກ້ຈຸດນີ້ຫັ້ນນະ ຖືວ່າທັງສ່ຽງຟ້າຜ່າ ແລ້ວກໍສ່ຽງຖືກພວກສະເກັດມັນນີ້ພົ່ງໃສ່. ສະເກັດບໍ່ແມ່ນນ້ອຍໆເດ້ ຖືກສ່ຳນີ້ກໍຫົວແຕກ. ຂະໜາດວ່າໄກນະພີ່ນ້ອງ ອັນນີ້ນະ ຂະໜາດວ່າໄກເຕີບ ປະມານ 20 ແມັດ ແຖວຈຸດນີ້ ຊິ້ນສ່ວນແຕກຢາຍ ຮຸນແຮງອີ່ຫຼີພີ່ນ້ອງເອີຍ. ເຂົາເອີ້ນວ່າຟ້າຜ່າແລ້ງ ຝົນບໍ່ຕົກແຕ່ມັນຜ່າ ຕົກແຕ່ຕົກຄ່ອຍໆນະ ກໍເລີຍຮຸນແຮງ ຮຸນແຮງກໍຮຸນແຮງອີ່ຫຼີຫຼໍ. ອໍ ໂທ້ ມັນພົ່ງມານະພີ່ນ້ອງ ຄັນແມ່ນວ່າຢູ່ໃກ້ນະ ລະເບີດຄັກໆ ບໍ່ແມ່ນຟ້າຜ່າດອກ ລະເບີດຄັກໆແຫຼະ ຮຸນແຮງປານນີ້. ໂອ້ ອໍ ມີແຕ່ຊິ້ນໃຫຍ່ໆ. ໂອ້ ໂທ້ ໄດ້ຍິນແຕ່ອີ່ພໍ່ລາວເວົ້າວ່າມັນຜ່າຢູ່ນີ້. ຕອນແລກເຮົາເອົາລົງເຟສເດີພີ່ນ້ອງ ຖ່າຍຮູບໄວ້ສອງຮູບເອົາລົງເຟສ. ຫຼາຍຄົນກໍບໍ່ເຊື່ອວ່າເປັນຮູບ AI ບໍ່ເຊື່ອວ່າເປັນຟ້າຜ່າ. ອັນນີ້ຄືຈຸດເກີດເຫດອີ່ຫຼີບັດນີ້. ຫຼາຍຄົນວ່າໃຜຊິໄປຖ່າຍຟ້າຜ່າໄດ້ ແຕ່ວ່າເຮົາຖ່າຍທັນ ຖ່າຍທັນຢູ່ສອງສາມຮູບ. ດຽວນຳໄປເບິ່ງຈຸດເກີດເຫດອີ່ຫຼີ. ໃກ້ເຂົ້າ ໃກ້ເຂົ້າ ແຮ່ງເຫັນຊິ້ນໃຫຍ່ພີ່ນ້ອງ. ໂອ້ ໂທ້ ຕົ້ນມາຍໍເບິ່ງດູນີ້ຕົ້ນ ຍົກເບິ່ງດູນີ້ ຍົກຂຶ້ນຖ່າຍຮູບເບິ່ງດູວ່າຊິ້ນມັນສ່ຳໃດນີ້ ທຽບກັບຄົນ. ຍົກໄດ້ຢູ່ບໍ່? ເພາະວ່າອູ້ມອັນນັ້ນກໍຂຶ້ນ ອູ້ມອັນນີ້ກໍຂຶ້ນ. ພຸ້ນ ອູ້ມແລ້ວປິ່ນໜ້າມາພີ້. ອໍ ປິ່ນທາງຂາມາເດີ ມັນປິ່ນໄດ້. ຍົກເບິ່ງດູຫາ ສົມມຸດວ່າສ່ຳນີ້ມັນພົ່ງໃສ່ເຮົານະ ສົມມຸດວ່າຊິ້ນສ່ຳນີ້ພົ່ງໃສ່ເຮົາ ຍົກໄດ້ບໍ່? ຍົກຂຶ້ນເບິ່ງດູ. ຍົກສ່ຳນີ້ບໍ່ໄດ້ ຍົກຜູ້ສາວບໍ່ໄດ້ດອກ. ໂອ້ ໂທ້ ຊິ້ນມັນອັນນັ້ນ ພິລຶກອີ່ຫຼີເນາະ. ໂອເຄ ແນມໜ້າມາດູ ແນມໜ້າມາດູ. ໂອເຄ ລົງ ເຄີຍມັນຕົກທັບຄໍນີ້ຕາຍເລີຍ. ທັບຫົວກໍຕາຍ. ອັນນີ້ຄືຮ່ອງຮອຍເດີພີ່ນ້ອງ ຈຸດເກີດເຫດອີ່ຫຼີບາດນີ້. ນີ້ ຕົ້ນໄມ້ ຕົ້ນຫຍັງຕົ້ນ? ກົກໄຜ່ອີຫຸມ. ຕົ້ນໄຜ່ອີຫຸມພີ່ນ້ອງ ຢູ່ຂ້າງ ໂພນແຕກເລີຍເນາະ ມັນເຮັດ ຢູ່ຂ້າງນາເຂົາເຈົ້າ ນາ ໂພນແລ້ວວ່າແຕກ ຕໍ່ກັນກັບນາເຮົານີ້ແຫຼະ. ບໍ່ແມ່ນນາເຮົາບໍ່ນີ້? ນາເຮົານີ້ເນາະ. ເອີ ນາເຈົ້າ. ບໍ່ຈັກວ່ານາເຈົ້າຂອງ ອີ່ແມ່ລາວຊື້ໃໝ່. ແມ່ນຕິຕົ້ນ ນາອ້າຍຮອດພີ້ບໍ່? ປະມານແຖວນີ້ແຫຼະເນາະ. ເອີ ປະມານແຖວທ່າປ່ານີ້. ບໍ່ຮູ້ວ່ານາເຈົ້າຂອງຫຼືບໍ່ ຕ້ອງໄປຖາມອີ່ແມ່ເບິ່ງອີກເທື່ອໜຶ່ງ. ລອງ ລະເບີດຄັກແນ່ເນາະ ບໍ່ແມ່ນຟ້າຜ່າດອກ ບໍ່ແມ່ນລະເບີດເອົາໂລດ. ລອງຕີນຢັນລົງເບິ່ງຢູ່ຫ່ວງຄົນ. ຮຸນແຮງອີ່ຫຼີພີ່ນ້ອງ ໂອ້ ຂາດລົງມາ ຄວັນບັກເຍີໆເລີຍ. ຜ່າແຕ່ 2 ມື້ແລ້ວເດ້ພີ່ນ້ອງ ມັນຜ່າໄດ້ 2 ມື້ແລ້ວ. ກໍຂາດເບິດເລີຍ. ເຄີຍເຫັນຢູ່ດອກພີ່ນ້ອງ ຟ້າຜ່າກໍເຫັນດຸຢູ່ ແຕ່ວ່າບໍ່ເຄີຍເຫັນມັນແຮງແບບນີ້ ແລ້ວກໍພົ້ງໄກແບບນີ້. ເຂົາວ່າຕອນມັນຜ່າໃໝ່ໆ ໄປເບິ່ງເຫັນຄວັນໄປເລີຍ. ເຫັນຄວັນບໍ່ ມັນຜ່າໃໝ່ໆນະ? ຄັກແລ້ວ. ຫາມັນຄວັນດູຕົ້ນ ຄັນໄດ້ຄວັນຟ້າຜ່ານະ ຂອງດີ. ອຸ້ຍ ຫຍັງວະ ກະປອມ ກະປອມອີ່ຫຼີ ປອມຂາວແດງ. ເຈົ້າຂອງນາເຂົາຄືຊິສະເດີດເລີຍເນາະ. ເຮີ ຫົວກະດຽວວ່າ ມັນຜ່າອີກລອບ. ເອົ້າ ຫົວໂພນມັນກໍຜ່າເດ້ຕົ້ນ. ໂອ້ ພີ່ນ້ອງເອີຍ ອະລັງການ ອະລັງການແຮງອີ່ຫຼີ ລະເບີດຄັກແນ່ແຫຼະ. ຄວັນວະ ຄວັນ ຄວັນໄຟແລ້ວມັນຜ່າ. ເຈົ້າຂອງນາລາວ ມັນຜ່າໃໝ່ໆນະ ກິ່ນເໝັນຈະຄືບັ້ງໄຟຫັ້ນນະພີ່ນ້ອງ. ເບິ່ງກ່ອນ. ໂອ້ ເບິ່ງທາງໃນ ແນມເບິ່ງກໍຢາກຄື ຫາເບິ່ງຄວັນດູ. ວ່າແນມເບິ່ງທາງໃນກໍຢາກຄືຮັງຂີ້ສູດ. ຮັງມິ້ມບໍ່? ຮັງຂີ້ສູດ ຮັງຕົວມັນຕອມຫົວເຮົາໜຽວໆນະ. ໃສ? ທາງໃນ. ແມ່ນອີ່ຫຼີບໍ່ຈັກ. ເລີຍ ໄມ້ມັນ ຫົວໂພນແຕກເລີຍເນາະ ແຮງອີ່ຫຼີເນາະ ແຮງສ່ຳລະເບີດເລີຍ. ໂອ້ ແຮງສ່ຳລູກບອມ. ເບິ່ງເດີ ເອີ ໂອ້ ອັນຕະລາຍເດີພີ່ນ້ອງ ຊ່ວງຍາມໄຮ່ຍາມນາ ຊ່ວງເດືອນ 5 ເດືອນ 6 ຄືຈັ່ງຊີ້ ອັນຕະລາຍ ຍາມຝົນຕົກ ຟ້າຮ້ອງຝົນຕົກ. ໂອ້ ຕົ້ນໄມ້ຕົ້ນນີ້ກໍຄືແບບ ມັນໄປເຮັດຫຍັງຜິດ ຕົ້ນໄມ້ຕົ້ນນີ້ຕົ້ນ ຮະ ມັນໄປເຮັດໃຫ້ຜູ້ໃດຜິດຫວັງ? ອໍ ຜ່າຄືຜ່າ ເປັນຍອງໄມ້ ຍອງໄມ້ຊື່ໆບໍ່? ຕົ້ນ ລະວັງເດີ ຜູ້ໃດໄປສາບານຫຍັງໄວ້. ສ່ວນຕົ້ນໄມ້ຕົ້ນນີ້ກໍມັນຄືຊິບໍ່ໄດ້ສາບານດອກ ມັນຜ່າເຄິ່ງເລີຍນະ ມັນເຮັດ ແຕ່ວ່າຟ້າລົງໂທດ. ອັນນີ້ສອງກົກມັນຜ່າ. ອໍ ໂທ້ ຜ່າກໍຜ່າໂຫດອີ່ຫຼີ ສິວໜ້ອຍໜຶ່ງ ແຕ່ຂອງນາສິວ ສິວນາລາວໜ້ອຍໜຶ່ງ. ເຄີຍເຫັນຢູ່ບໍ່ຕົ້ນແຮງສ່ຳນີ້? ບໍ່ເຄີຍເຫັນເນາະ. ປົກກະຕິມັນກໍແລ້ງຊື່ໆເນາະ ຕົ້ນໄມ້ເນາະ ແຕ່ວ່ານີ້ ໂອ້ ຊິ້ນສ່ວນ ເບິ່ງເດີພີ່ນ້ອງ ໝ່ອງເຮົາຖ່າຍມາໃຫ້ເບິ່ງ ໂອ້ ພຸ້ນແຫຼະ ຊິ້ນສ່ວນ ຢາຍຮອດ ໂອ້ ຮອດປ່າເລີຍ. ຖ້າລົມມາແຮງໆ ຫັກນີ້ ຖ້າຝົນມາອີກນີ້ຫັກເລີຍ. ຖ້າມັນເຫັນຊັອດຕົວມັນຜ່າຄືຊິຄັກເນາະ ແບບຄືຊິແຕກບຶ້ນເລີຍເນາະ. ໂອ້ຍ ຄວັນໄຟເລີຍ ຄືຊິແຕກກະຈາຍເບິດເລີຍ ແບບເສດຕົ້ນໄມ້. ແຕ່ວ່າບໍ່ຕົ້ນນະ ບໍ່ມາຢືນຖ່າຍຄລິບເບິ່ງນີ້ ຕອນມັນຊິຜ່າຈັ່ງເຫັນໄກ. ຢ້ານເຫຼືອແຕ່ຊື່ ເຫຼືອແຕ່ຊື່ບໍ່? ຊື່ກໍບໍ່ເຫຼືອ ຂາດເຄິ່ງເລີຍ ຂາດເຄິ່ງ. ຮຸນແຮງອີ່ຫຼີເນາະ. ກົກໄມ້ ໂອ້ ແຮງຄັກອີ່ຫຼີເນາະ. ກົກໄມ້ເພິ່ນຍັງພໍແຮງ ຢ້ານເລີ ມັນຄືບໍ່ໄດ້ໄໝ້ເນາະ ຄືບໍ່ເຫັນອັນໄຟໄໝ້ ມີແຕ່ຜ່າຢ່າງດຽວ. ຫັດຂິວເດ້ ຕອນມັນຜ່າໃໝ່. ຂິວກໍຄືບັ້ງໄຟ ລາວວ່າ ຂິວກຸບ ເຈົ້າຂອງນາລາວວ່າເດ້. ເບິ່ງນີ້ ຫົວໂພນນີ້ແຕກເບິດເລີຍ ບຶ້ນແລ້ວເນາະ. ມັນຄືຊິລົງຮອດພື້ນດິນພຸ້ນເນາະ ຄືຊິລົງເລິກເຕີບ. ປັງ ທຸ່ມ ຂຸດເບິ່ງບໍ່ ເທື່ອໄດ້ຄວັນມັນ. ໄດ້ຄວັນ ໄປ ເລາະເບິ່ງທາງພຸ້ນ. ເຂົາເຈົ້າສ້າງກັນຊື່ໆເດີພີ່ນ້ອງເອີຍ ຄວັນຟ້າຜ່າ. ແຕ່ໃໝ່ແຕ່ກີ້ກໍຊິມີຢູ່ບໍ່ຈັກແຫຼະ ແຕ່ຊຸມື້ນີ້ບໍ່ມີດອກ. ຟ້າຜ່າມັນເກີດຈາກໄຟຟ້າທີ່ຢູ່ໃນກ້ອນເມກ ຫຼືວ່າຢູ່ເທິງຟ້າແຫຼະ. ຄືຜູ້ລາງຄົນວ່າມັນ ແຕ່ວ່າຜູ້ເຖົ້າຜູ້ແກ່ວ່າຄວັນ ມັນມີເຫຼັກທີ່ຂຸດຂີ້ດິນ ມັນດູດເປັນຄົນ. ບໍ່ ມັນມີໄຟຟ້າຢູ່ຂີ້ດິນນັ້ນແຫຼະ. ມັນດູດ ໂອ້ ມັນພາ ຊິ້ນສ່ວນ. ກໍຢາກ ໃຫ້ແມ່ນບ່າວຕົ້ນມາເພິກນົກຢູ່ນີ້ ກໍຊິຄວັນຫາຍໄປຫຼາຍມື້ເຕີບຢູ່. ຍາມຝົນຕົກຟ້າຮ້ອງ ຊ່ວງເດືອນນີ້ນະ ອັນຕະລາຍທີ່ສຸດເລີຍພີ່ນ້ອງ. ຜູ້ໃດທີ່ວ່າໄປຫາຢູ່ຫາກິນ ຫຼືວ່າອອກໄປນຳໄຮ່ນຳນາແຫຼະ ເກີດຝົນຕົກຟ້າຮ້ອງມາແລ້ວ ໃຫ້ລີ້ຢູ່ນຳເຮືອນນຳຖຽງນາເດີພີ່ນ້ອງ. ຜູ້ໃດຢູ່ໃກ້ຕົ້ນໄມ້ກໍຄືເຫັນນັ້ນແຫຼະ ຕົ້ນໄມ້ມັນເປັນໂຕທີ່ວ່າຢູ່ສູງ ຢູ່ໃນຈຸດທີ່ວ່າປ່ຽວ ແລະ ມີຕົ້ນໄມ້ສູງ ແລະ ຍາມຝົນຕົກແລະ ຟ້າມັນຊິລົງບ່ອນທີ່ສູງທີ່ສຸດກໍຄືຕົ້ນໄມ້ແຫຼະພີ່ນ້ອງ ຄືຢ່າງຫວ່າງໃດຫັ້ນທີ່ເຮົາຖ່າຍໃຫ້ເບິ່ງ. ນ້ຳກໍບໍ່ຄ່ອຍມີປານໃດ ບ້ານເຮົານະ ບໍ່ໄດ້ກິນລະຫວກ ບໍ່ໄດ້ສອນແມງດາດອກພີ່ນ້ອງ ປີນີ້ມັນແລ້ງ. ບ້ານອື່ນນະ ເຂົາເຈົ້າໄດ້ເຫັດປວກແລ້ວ ແຕ່ວ່າບ້ານເຮົານີ້ເຫັດບົດອອກຢູ່ ເຫັດປວກນີ້ບໍ່ມີແວວເລີຍ. ເອົາ ພີ່ນ້ອງ ມື້ນີ້ກໍມາຖ່າຍໃຫ້ເບິ່ງພາບຟ້າຜ່າພີ່ນ້ອງ. ບາງຄົນກໍອາດຊິເຄີຍເຫັນຮຸນແຮງກວ່ານີ້ ບາງຄົນອາດຊິບໍ່ເຄີຍເຫັນ ບາງຄົນກໍອາດຊິບໍ່ເຄີຍເຫັນເລີຍພີ່ນ້ອງ ທີ່ວ່າເພິ່ນບໍ່ມີເວລາອອກໄປເບິ່ງຕາມປ່າຕາມດົງ ຫຼືວ່າຕາມທົ່ງໄຮ່ທົ່ງນາ. ອັນນີ້ກໍຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງ ຫຼາຍຜູ້ຫຼາຍຄົນກໍຊິມີດອກຜູ້ຢາກເຫັນ ເຮົາເອງກໍຍັງຢາກເບິ່ງ. ມັນອະລັງການອີ່ຫຼີ ຟ້າກໍບໍ່ຮ້ອນເນາະ ຢູ່ນີ້ເນາະ ບໍ່ມີຊິ້ນສ່ວນ. ມີ ຮອດໃສເດ້ ກາບມັນແຕກຢາຍມາແຖວນີ້. ສຳລັບຈຸດສ່ຽງເວລາຝົນຕົກຟ້າຮ້ອງຟ້າຜ່າພີ່ນ້ອງ ຈຸດສ່ຽງທີ່ສຸດກໍຄືຕົ້ນໄມ້ໃຫຍ່ ຕົ້ນໄມ້ສູງ. ຖ້າເປັນຕົ້ນໄມ້ທີ່ວ່າສູງກວ່າໝູ່ຄືຈັ່ງຊີ້ ຄືຕົ້ນໄມ້ອັນຜັກອີ່ຫຸ່ມທາງໜ້ານີ້ ເຮົາບໍ່ຄວນທີ່ຈະໄປຢູ່ແຖວບໍລິເວນໃກ້ເຫງົາມັນ ຫຼືວ່າໃນລັດສະໝີ 10 ຫາ 20 ແມັດແຫຼະພີ່ນ້ອງ. ຖ້າວ່າຝົນຕົກ ເຖິງວ່າມັນຊິບໍ່ໄດ້ຜ່າເຮົາ ແຕ່ວ່າກະແສໄຟຟ້າທີ່ວ່າມັນລົງມານະ ມັນຫຼາຍໝື່ນໂວນ ມັນແຮງ ແຮງໄຟຟ້າ ມັນອາດຈະແລ່ນນຳໄຮ່ນາ ຫຼືວ່າແລ່ນນຳນ້ຳມາຫາຕີນເຮົາ ຫຼືວ່າມາຫາຈຸດທີ່ເຮົາຢູ່ຫັ້ນນະ ອາດຊິເຮັດໃຫ້ເຮົານີ້ຖືກຊັອດ. ຖ້າຖືກຊັອດແຮງກໍບໍ່ລອດພີ່ນ້ອງ ຖ້າຖືກຊັອດຄ່ອຍກໍອາດຊິລອດ. ແຕ່ອັນນີ້ຄືຈຸດທີ່ວ່າສ່ຽງທີ່ສຸດແຫຼະພີ່ນ້ອງ ຄືຕົ້ນໄມ້ຕົ້ນນີ້ ມັນສູງກວ່າໝູ່ແຖວບໍລິເວນນີ້. ແຕ່ຖ້າວ່າມີໄຟຟ້າທີ່ວ່າໄຫຼມານຳໂງ່ນເມກຫັ້ນນະ ທີ່ຢູ່ໃນໂງ່ນເມກ ແນ່ນອນເນາະ ມັນຕ້ອງລົງຕົ້ນທີ່ສູງກວ່າໝູ່ ຄືຕົ້ນນີ້ພີ່ນ້ອງ. ແຖວເຂດບ້ານເຮົານີ້ກໍສ່ວນຫຼາຍມັນມັກຊິລົງນຳຕົ້ນໄມ້ສູງ ຄືຕົ້ນອັນກໍໄຜ່ບ້ານ ແລ້ວກໍຕົ້ນວິກພີ່ນ້ອງ ຕົ້ນວິກ ຕົ້ນຢູຄາ ມັນເປັນຕົ້ນໄມ້ທີ່ສູງ ມັນມັກລົງຕະຫຼອດ. ຖືວ່າເປັນເລື່ອງປົກກະຕິເລີຍທີ່ວ່າມັນມັກຜ່າ. ຕົ້ນພ້າວກໍບໍ່ໄດ້ສູງປານໃດ ບາງເທື່ອມັນກໍລົງເດ້ພີ່ນ້ອງ ຕົ້ນພ້າວກໍ ລ່າສຸດກໍລົງຢູ່ຕົ້ນພ້າວຢູ່ທາງບ້ານພຸ້ນແຫຼະ. ອີກຈຸດໜຶ່ງທີ່ວ່າມັນຜ່າກໍຄືຢູ່ເຮືອນບ່າວຕົ້ນພີ່ນ້ອງ ແຕ່ວ່າບໍ່ແມ່ນຜ່າເຮືອນລາວດອກ ຜ່າເສົາໄຟ. ສົງໄສມັນມາເຕືອນເດ້ ວ່າໄປຫາຕົວະ ໄປຫາຕົ້ມຜູ້ໃດໄວ້ ເວົ້າຫຍອກນ້ອງຊາຍຊື່ພີ່ນ້ອງ. ມັນລົງເສົາໄຟຟ້າ ມັນກະລົງແຮງຢູ່ ແຕ່ວ່າມັນມີສາຍດິນເສົາໄຟຟ້າ ບໍ່ຄືກັບຕົ້ນໄມ້ ຕົ້ນໄມ້ມັນບໍ່ມີສາຍດິນ ກໍເລີຍເຮັດໃຫ້ມັນຜ່າ. ຈຸດໜຶ່ງອີກກໍພີ່ນ້ອງເດ້ ທາງໜ້ານີ້ ນີ້ເປັນກໍໄຜ່ ກໍໄຜ່ບ້ານ ມັນສູງພີ່ນ້ອງ ກໍລົງຢູ່ໃນເຮືອນລຸງ. ສ່ວນແຖວຕົ້ນໄມ້ນ້ອຍແຖວນີ້ກະເຄີຍລົງຢູ່ພີ່ນ້ອງ. ມັນກະບໍ່ແນ່ນອນດອກ ບາງເທື່ອວ່າຕົ້ນໄມ້ສູງທີ່ສຸດແລ້ວມັນຊິລົງ ມັນກະມີເປີເຊັນສູງພີ່ນ້ອງ. ແຕ່ຊິວ່າຕົ້ນໄມ້ຕົ້ນນີ້ສູງທີ່ສຸດເລີຍ ມັນຕ້ອງລົງຕົ້ນນີ້ ເຮົາມາລີ້ຢູ່ເຫງົາຕົ້ນນີ້ ເຮົາຊິລອດ ບໍ່ແມ່ນພີ່ນ້ອງເອີຍ. ມັນກະບໍ່ແນ່ບໍ່ນອນ ເຮົາເອົາແນ່ເອົານອນບໍ່ໄດ້. ບາງເທື່ອບໍລິເວນຕົ້ນໄມ້ທີ່ພື້ນດິນຕົ້ນໄມ້ຫັ້ນນະ ຄວາມໜາແໜ້ນຂອງກະແສໄຟຟ້າມັນອາດຊິບໍ່ຄືກັນຫັ້ນນະ ມັນອາດຊິເຮັດໃຫ້ມັນລົງຕົ້ນທີ່ວ່າເຮົາຄາດບໍ່ເຖິງກໍໄດ້. ແຕ່ວ່າຖ້າຖາມວ່າເປີເຊັນຫຼາຍທີ່ສຸດຕົ້ນໃດ ກໍຄືຕົ້ນທີ່ສູງຢູ່ແລ້ວພີ່ນ້ອງ ແນ່ນອນຕ້ອງເປັນຕົ້ນທີ່ສູງ. ຄັນຊັ້ນແຫຼະ ຖ້າເກີດວ່າຝົນຕົກຟ້າຮ້ອງນີ້ ຕົ້ນໄມ້ຕົ້ນໃດກໍແລ້ວແຕ່ ບໍ່ຄວນລີ້ ບໍ່ຄວນສົ້ນພີ່ນ້ອງ ໃຫ້ເຮົາໄປສົ້ນຢູ່ໃນເຮືອນ ຫຼືວ່າແລ່ນກັບເມືອເຮືອນດີກວ່າພີ່ນ້ອງ ຈະປອດໄພທີ່ສຸດ ແລ້ວກໍບໍ່ໃຫ້ເມກ ບໍ່ໃຫ້ຄານ. ບາງຄົນຊິວ່າ ເອົ້າ ຄັນເຮົາຢູ່ກາງເດີ່ນມັນສູງ ເຮົາຊິໄປຄານເອົາ ມັນເຮັດໃຫ້ຟ້າບໍ່ຜ່າ ມັນກໍບໍ່ແມ່ນພີ່ນ້ອງ. ເມກຄານບາງເທື່ອມັນຜ່າໝ່ອງອື່ນ ມັນແລ່ນໃສ່ກະໂຕເຮົາ ກໍສວຍຄືເກົ່າ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ກໍຊິຈົບໄວ້ຢູ່ນີ້ເດີພີ່ນ້ອງ. ຫວັງວ່າຄລິບນີ້ກໍຄືຊິເປັນປະໂຫຍດສຳລັບພີ່ນ້ອງຫຼາຍຜູ້ຫຼາຍຄົນເນາະ ຕາມຊ່ວງລະດູຟ້າຮ້ອງຟ້າຜ່າພີ່ນ້ອງ ຊ່ວງຝົນຕົກໃໝ່ ກໍເປັນຊ່ວງຄ່ອນຂ້າງອັນຕະລາຍພີ່ນ້ອງ. ຜູ້ ຜູ້ໃດທີ່ວ່າມີຄວາມຮູ້ ຫຼືວ່າອັນໃດທີ່ເຮົາເວົ້າບໍ່ຖືກ ກະຄອມເມັນມາໄດ້ເດີພີ່ນ້ອງ ທາງໃຕ້ຄລິບພີ່ນ້ອງ. ຂອບໃຈຫຼາຍໆ.